ແມ່ນ ເຮົາຂໍອ່ອນຂໍຍອມ ແຕ່ວ່າກໍຄືເຮົາເວົ້າໄປຫັ້ນແຫຼະ ຄັນວ່າໄປເພິ່ງໄປພາເພິ່ນຫຼາຍ ເຮົາກໍເກງອົກເກງໃຈເພິ່ນ ຄອບຄົວເພິ່ນມີນະ. ເລື່ອງນີ້ເຮົາກໍໄດ້ປຶກສາກັນບັດນີ້ເນາະ. ແມ່ນ. ຕ້ອງມາບັດບົວຄວັນກັນອຶກອັກອຶກອັກເນາະ. ແຕ່ວ່າດົນເຕີບແລ້ວພີ່ນ້ອງເອີຍເນາະ ບໍ່ໄດ້ເປີດກ້ອງຮ່ວມກັນ ເນື່ອງຈາກວ່າເວລາ ການງານທີ່ວ່າບໍ່ຕົງກັນພີ່ນ້ອງເອີຍ. ມີໂອກາດມາເຮືອນເອື້ອຍວຽງທາງດຽວກັນພີ່ນ້ອງເນາະ. ເອົາ ສະບາຍດີທາງກ້ອງໄປກ່ອນເນາະ. ສະບາຍດີ ໂດຍ ສະບາຍດີ ສະບາຍດີເດີເນາະ. ເອົາ ສະບາຍດີທາງ FC ທາງຊ່ອງບ່າວຈິດນຳເນາະ ແລ້ວກະສະບາຍດີທາງ FC ທາງຊ່ອງບ່າວຕ້ານຳເນາະ ພີ່ນ້ອງເນາະ. ຈັ່ງໃດກະ FC ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເດີ ພີ່ນ້ອງເດີ ເບິດສູ່ໝ່ອງສູ່ບ່ອນນັ້ນແຫຼະ. ກະຍິນດີຕ້ອນຮັບເນາະ ເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະ. ບ່າວຈິດ ແລ້ວກະ ອຸທຸມພອນ ບ່າວຈິດນຳເນາະ. ໂດຍ. ເພື່ອປະຢັດເວລາ ເພາະວ່າຝົນຕົກ ອອກໄປເປີດກ້ອງຂ້າງນອກບໍ່ໄດ້ ພີ່ນ້ອງເອີຍ. ເອົາ ວ່ານັ່ງນຳກັນນີ້ແຫຼະ. ກະຄືວ່າເນາະ ພີ່ນ້ອງທີ່ຂຶ້ນມາເຮືອນເອື້ອຍວຽງມື້ນີ້ ກະອັນນີ້ຈາກທີ່ບ່າວແສນວ່າໃຫ້ຟັງກັບບ່າວສາລີ ແລ້ວກະບ່າວຄຳເນາະ ເພາະວ່າມີພີ່ນ້ອງທາງສາວນາງ ທາງສາວນາງລາວໂທມາຫາທາງບ່າວຄຳ ບ່າວສາລີ ບ່າວແສນ ກໍເລີຍປຶກສາທາງບ່າວແສນນີ້ແຫຼະເນາະ ວ່າເຫັນໃນຄລິບເຈົ້າ ຈັ່ງໃດຊັ້ນເນາະ ສາວນາງ ແລ້ວກໍກັບຫຼານນ້ອຍ ຢູ່ຈັ່ງຊັ້ນອີ່ຫຼີບໍ່ ວ່າຊັ້ນນະ. ຄິດວ່າເພິ່ນມີຄອບມີຄົວ ແລ້ວກໍຄືວ່າໄປເຮັດງົງເຮັດງານຢູ່ເຊໂນຢູ່ສະຫວັນຕອນນັ້ນວ່າຊັ້ນ. ກໍບໍ່ຄິດວ່າລູກຫຼານເນາະຊິຕົກທຸກໄດ້ຍາກແບບນີ້ວ່າຊັ້ນ. ຕິດຕໍ່ມາຫາທາງທີມງານ. ແມ່ນເນາະ ກໍເລີຍຕິດຕໍ່ມາຖາມ ເພິ່ນກໍເລີຍວ່າ ອັນນັ້ນເປັນລູກເປັນຫຼານຂ້ອຍເອງເດີວ່າຊັ້ນ. ເນາະ ກໍດີແລ້ວພີ່ນ້ອງເອີຍ. ສາວນາງລາວກໍ ພີ່ນ້ອງລາວກໍຫຼາຍຄົນຢູ່ໃດ໋ພີ່ນ້ອງເນາະ ຈາກທີ່ເພິ່ນເຫັນໃນຄລິບ ເພາະວ່າແຕ່ກ່ອນນັ້ນເພິ່ນກະບໍ່ເຫັນຜູ້ໃດຖ່າຍລົງເດ້. ຈາກເພິ່ນເຫັນໃນຄລິບວ່າ ໂອ້ ພີ່ນ້ອງຢູ່ທາງພຸ້ນກະມີ ທາງນີ້ກະມີ ກະດີໃຈນຳພີ່ນ້ອງເອີຍ. ແຕ່ວ່າມັນກະເປັນຄອບຄົວໃຜຄອບຄົວມັນ ຄືເພິ່ນວ່າແຫຼະເນາະ ໂຕໃຜໂຕມັນ. ທາງເຈົ້າໄດ້ເຫັນເພິ່ນແຊັດມາຢູ່ບໍ່? ບໍ່ ບໍ່ ທາງຂ້ອຍບໍ່ໄດ້ມີຫຍັງດອກເນາະ. ກະໃນຄວາມຄິດຂອງບໍ່ຈິດນະ ກະດີເດ້ພີ່ນ້ອງເນາະ. ຄືຈາກທີ່ເບິ່ງ ຄືເຮົາໄດ້ຄຸຍທັງສອງກັບສອງຝ່າຍເພິ່ນແລ້ວເນາະ ແຕ່ວ່າເພິ່ນກະວ່າຮັກແພງລູກຫຼານຢູ່. ໂດຍ. ຄັນວ່າລູກຫຼານໄປຕົກທຸກໄດ້ຍາກແບບນັ້ນ ຢາກໃຫ້ຫວນຄືນເນາະ ແບບນີ້ ໜີບໍ່ພົ້ນ ມົ້ມບໍ່ວິດບໍ່ ເພິ່ນເວົ້າເນາະ. ແມ່ນໆ ກະມີຢູ່ທີ່ຊົນທີ່ເຊົາໃຫ້ລູກໃຫ້ຫຼານເນາະ ແຕ່ວ່າຈາກທີ່ຖາມສາວນາງ ລາວກໍວ່າພີ່ນ້ອງນັ້ນມີເນາະ ມີຫຼາຍຢູ່ ແລ້ວກະພີ່ນ້ອງບໍ່ໄດ້ຄ້າຍ ບໍ່ໄດ້ຄຽດ ແຕ່ວ່າອັນນີ້ນະ ຄືລາວເລີກກັບຜົວລາວແລ້ວ ລາວກະມີໝູ່ຜູ້ເປັນເອື້ອຍວຽງນີ້ເນາະ ກະເລີຍໜີມານີ້ ດ້ວຍຄວາມສະໝັກໃຈລາວຊື່ໆ. ອາດຊິເປັນອາລົມຊົ່ວວຸບຂອງເພິ່ນເອງບໍ່ເນາະ ຄິດຜິດກັນກັບລູກກັບຜົວເນາະ. ແມ່ນໆໆ ກໍເລີຍ ຈັກໜ້ອຍຊິວ່າ ເອົ້າ ຄືບໍ່ເມືອຫາພີ່ຫານ້ອງຊີ້ນະ. ອັນນີ້ມັນກະ ບໍ່ຕ່າງກະ ຈາກທີ່ຖາມສາວນາງ ລາວກໍວ່າເປັນຄວາມສະໝັກໃຈ ຫຼືວ່າຄວາມສະດວກຂອງລາວເນາະ ບໍ່ແມ່ນວ່າພີ່ວ່ານ້ອງບໍ່ໃຫ້ເມືອ ຫຼືວ່າພີ່ນ້ອງຮ້າຍເດ້ພີ່ນ້ອງເອີຍ. ແລ້ວກໍມີ FC ຍັງຖາມເຂົ້າມາຢູ່ແຫຼະພີ່ນ້ອງເອີຍ ແມ່ນອີ່ຫຼີຊັ້ນບໍ່ວ່າສາວນາງລາວເນາະ ໄປນອນຢູ່ແຄມຜີປ່າຊ້າຊັ້ນຊີ້. ມັນກໍເປັນພຽງຫົວຂໍ້ພີ່ນ້ອງເນາະ ພຽງຫົວຂໍ້ ແຕ່ວ່າລາວກໍຢູ່ຫັ້ນອີ່ຫຼີພີ່ນ້ອງເອີຍເນາະ. ແຕ່ວ່າກາງຄ່ຳກາງຄືນ ທາງທີມງານກໍແນະນຳຢູ່ວ່າ ເຈົ້າບໍ່ຕ້ອງນອນເດີ ຢູ່ຫັ້ນເດີ ຢ້ານໄດ໋ ຈັ່ງຊັ້ນຈັ່ງຊີ້ຊີ້ນະ. ອັນນີ້ເພິ່ນຊິນອນຫຼືບໍ່ນອນ ບໍ່ຕ້າກໍບໍ່ຈັກ ເພາະວ່າຫຼັງຈາກອັນນີ້ພາກັນເມືອໃຜເມືອມັນນີ້ນະ. ແຕ່ວ່າເອື້ອຍວຽງລາວກໍບໍ່ໄດ້ຮ້າຍເດ້ລະ. ແຕ່ວ່າເປັນຫຍັງຄືບໍ່ຖ່າຍຄລິບຢູ່ເຮືອນເອື້ອຍວຽງແຕ່ທີແລກໂລດ? ຍ້ອນວ່າມັນບໍ່ຄືພີ່ນ້ອງເນາະ ຈັກຫຍັງເນາະ ນັ່ງຖ່າຍແຊວໆຢູ່ເຮືອນເອື້ອຍວຽງ ຄືວ່າໄດ້ແລ້ວ ເຮືອນຊານລານແປ້ນກໍໄດ້ ຢາກໄດ້ຫຍັງອີກຢູ່ບໍ່ຊີ້ນະ. ຄືຄວາມຄິດຕອນນັ້ນນະ ຢ້ານມັນເປັນແນວນີ້ພີ່ນ້ອງເອີຍເນາະ. ບັດນີ້ຖາມເລື່ອງລາວຂອງເອື້ອຍນາງ ເພາະວ່າລາວກໍບໍ່ມີເຮືອນ ບໍ່ມີທີ່ບໍ່ມີທາງວ່າຊັ້ນເນາະ. ເລີກກັບລູກກັບຜົວ. ແມ່ນ ເລີກກັບລູກກັບຜົວ. ແຕ່ວ່າຈາກທີ່ທາງຍາດຕິພີ່ນ້ອງເພິ່ນເນາະ ໄດ້ໂທມາປຶກສາ ເພິ່ນກໍວ່າບໍ່ມີອີ່ຫຼີ. ແມ່ນໆ. ພໍ່ເພິ່ນກໍນອນ ອນນາເນາະ. ແມ່ນ ທີ່ດິນທີ່ດອນກໍບໍ່ມີເດ້. ແມ່ນ ບໍ່ມີ ທັງຍາດຕິພີ່ນ້ອງເພິ່ນກໍວ່າ ໂອ້ຍ ຄັນເປັນໄປໄດ້ກໍຄືເວົ້າແດ່ຫັ້ນແຫຼະເນາະ. ໂດຍ ຢາກໃຫ້ມາຖາມໄຖ່ຢູ່ທາງບ້ານເນາະ. ໂດຍ ຢູ່ທາງບ້ານວ່າຊັ້ນ ທັງພໍ່ເພິ່ນແດ່ ຄອບຄົວລາວແດ່ນີ້ກໍລຳບາກອີ່ຫຼີວ່າຊັ້ນຫັ້ນນະ ພີ່ນ້ອງເອີຍ. ເພາະວ່າມັນກໍຄືເວົ້າຫັ້ນແຫຼະ ອັນນີ້ມັນກໍຄອບຄົວໃຜຄອບຄົວມັນແຫຼະ. ແມ່ນ ສາວນາງລາວກໍວ່າ ເອີເນາະ ຂ້ອຍກໍຢາກລອງຫາດ້ວຍຕົວເອງລອງເບິ່ງວ່າຊັ້ນເນາະ. ແລ້ວພໍດີວ່າມາຢູ່ທາງນີ້ ຢາກມາເພິ່ງເອື້ອຍວຽງ ເອື້ອຍວຽງກໍຈັກຊິຊ່ອຍຈັ່ງໃດ ກໍຄືເອື້ອຍວຽງລາວກໍເຄີຍໄດ້ຮັບການຊ່ວຍເຫຼືອຢູ່ແລ້ວແມ່ນບໍ່? ລາວກໍວ່າຈັ່ງຊັ້ນກໍຊິລອງຕິດຕໍ່ທາງທີມງານ ຫຼືວ່າທາງບ່າວແສນເບິ່ງຊີ້ນະ. ຂຶ້ນມາບັດພໍດີວ່າຖ່າຍຄລິບລົງໄປ ບັດຜູ້ໃຫຍ່ເພິ່ນໃຫ້ຄວາມສົນໃຈ ແລ້ວກໍຊ່ວຍເຫຼືອ ຄືບ່າວຕ້າເວົ້າໃນຄລິບຜ່ານໆມາເດ້ພີ່ນ້ອງເນາະ. ສ່ວນ FC ວ່າ ອ້າວ ບໍ່ແມ່ນຈັດສາກ ເອົາ ບໍ່ແມ່ນວ່າຄອນເທັນບໍ່? ບ່າວຕ້າຍອມຮັບເລີຍ ກະບອກລາວໄປຢູ່ຫັ້ນອີ່ຫຼີ ຍ້ອນວ່າມັນຊິເປັນການສ່ວນໂຕແດ່ ແຕ່ວ່າ ໂອ້ ຢູ່ເຮືອນເອື້ອຍວຽງນີ້ ເອື້ອຍວຽງກໍນັ່ງຢູ່ນີ້ເນາະ ການຖາມການໄຖ່ເຮົາກໍ ມັນກໍບໍ່ປານໃດແມ່ນບໍ່ ບ່າວຈິດ? ແມ່ນໆ ອັນນີ້ຄືຄວາມຈິງເຮົາໄດ໋ພີ່ນ້ອງເນາະ ບໍ່ໄດ້ວ່າ ໂອ້ຍເນາະ ຕົວະອີ່ຫຍັງໃດ໋. ແຕ່ວ່າບັດນີ້ຟ້າລົງຝົນຕົກແລ້ວ ເປັນຫຍັງຄືພາກັນກັບມາຖ່າຍຢູ່ເຮືອນອີກ? ໂຢ ຝົນຕົກຊິໄປນັ່ງຖ່າຍຢູ່ຫັ້ນເນາະ ມັນກໍບໍ່ໄດ້ພີ່ນ້ອງ. ໄປ ແຕ່ວ່ານະ ຈັກເວົ້າກັນແຊວໆຢູ່. ໄປໆໆ ພີ່ນ້ອງເອີຍ. ໄປໆໆ ເພາະວ່າກະບໍ່ ຕົກແລ້ວພີ່ນ້ອງເອີຍເນາະ ຝົນຕົກຝົນດິນ. ໂອ້ຍ ຖ່າຍເປັດຖ່າຍໄກ່ ຕົກແຮງອີ່ຫຼີເດ້. ອັດເງິນໄວ້ເອງນີ້ເດ້ ເປັນເລີຍ. ຖ້າຝົນບໍ່ຕົກກໍບໍ່ໄດ້ລວມໜ້າລວມຕາເນາະ. ແມ່ນແຫຼະ ໄປຮູ້ເດ້ຝົນຕົກ. ຝົນຕົກ ແມ່ນຕົກຄູ່ມື້ເດ້ຕິ. ໂອ້ຍ ສະບາຍດີ ສະບາຍດີເດີ ສະບາຍດີ. ນັ່ງໃກ້ຊິແລ້ວຈັ່ງອຸ່ນເນາະ. ແມ່ນ ເຂົ້າມາກໍໄດ້ເນາະ. ນັ່ງໃກ້ບ່າວແສນທີ່ເຮົາໄປເນາະ. ຢ້ານບ່າວຕ້າໜາວຫັ້ນນະ ກໍຊິວ່ານີ້. ສູດໄປ ເກືອອາຍ ອາຍແລ້ວຫຼາຍ ແປກ ແຕ່ວ່າເອື້ອຍວຽງອາຍກ້ອງນີ້ສຸດແປກເລີຍ. ເພາະຝົນຕົກຍັງບໍ່ຢຸດຈັກເທື່ອເລີຍ. ແມ່ນຢູ່. ມັນຫຼາຍເນາະ. ຫຼາຍ ແຕ່ເກົ່າມັນບໍ່ຫຼາຍບໍ່? ບໍ່ຫຼາຍເດ້. ແຕ່ເກົ່າຍັງວ່າຫຼາຍຢູ່ ແຕ່ວ່າ ອັນນີ້ນັບຈົນບໍ່ຮູ້ເລີຍ. ແຕ່ວ່າແຕ່ລະກ້ອງເນາະ. ມີແຕ່ເອົາເລື່ອງເອົາເລີຍແຫຼະ ເອົາລາວໄດ້ບາດນີ້ເນາະ. ເລື່ອງຫຍັງເອີຍນະ? ຮະ? ເລື່ອງຫຍັງຫັ້ນນະ? ມີແນວມາໃຫ້ເພິ່ນອີກບໍ່ນະ? ແນວໃຫ້ກໍມີຢູ່ ມີຢູ່ເນາະ. ແຕ່ວ່າຍັງມີຂ່າວດີເຂົ້າມາໃຫ້ຢູ່ເນາະ. ບໍ່ ສອງຊັ້ນບໍ່ໄດ້ມື້ນີ້ນະ. ບໍ່ ສອງຊັ້ນບໍ່ ຂ່າວດີນະ. ສາມຊັ້ນບໍ່ ບໍ່ຄືໝູ ບໍ່ຄືໝູແທ້ ສາມຊັ້ນ. ຂ່າວດີສອງຊັ້ນ. ຂ່າວດີສອງຊັ້ນ ຂ່າວດີສອງຊັ້ນສອງຕໍ່ເນາະ. ແຕ່ວ່າກ່ອນທີ່ເວົ້າເລື່ອງຂ່າວດີກະ ໂອ້ຍເນາະ ມີແນວເວົ້າແນວວ່າກ່ອນເນາະ. ແມ່ນໆ ພໍດີວ່າແນວນີ້ເນາະ. ໂທລະສັບເນາະ. ແມ່ເວົ້າຫຍັງ ໄປເບິ່ງໂທລະສັບ ກໍຢູ່ຫັ້ນແຫຼະ ຢູ່ຫັ້ນແຫຼະ. ລາວດື້. ລາວນ້ອຍໆ ໃຫ້ຕື່ມ ເນາະ. ຊ່າງກໍລໍໄດ້ພີ່ນ້ອງເນາະ. ລໍໄດ້ ແລ້ວຊິເຂົ້າເລື່ອງເລີຍທີນີ້ເນາະ. ເອົາ ສະຕາດເລີຍ ບໍ່ຈິດ ຂວດໜຶ່ງເດີ ໂຕບໍ່ມີສະຕິກເກີນະ. ບໍ່ແມ່ນໂຕນີ້ ນ້ຳຢູ່ໃນເນາະ. ບໍ່ ໂຕພຸ້ນ ປັບໝາກສິບ. ໂອ້ຍເນາະ ລາວ ໄດ້ບາດນີ້ ຕາມສະບາຍເລີຍ. ບໍ່ໄດ້ ໂອເຄ ເອົາ ທີນີ້ເຂົ້າເລື່ອງເຂົ້າລາວແລ້ວບາດນີ້ເນາະ. ເອົາ ມື້ນີ້ກໍມີແນວມາເວົ້າມາວ່າ ພີ່ນ້ອງ ມາຖາມໄຖ່ທາງນ້ອງນາງ ພີ່ນ້ອງເນາະ ຫຼັງຈາກທີ່ເຮົາລົງຄລິບໄປມື້ນັ້ນເນາະ. ໂດຍ ລົງຄລິບໄປມື້ນັ້ນ ພໍດີມີທາງຍາດຕິພີ່ນ້ອງນ້ອງນາງ ພີ່ນ້ອງເນາະ ເພິ່ນໂທມາຫາບ່າວແສນ ພີ່ນ້ອງເອີຍ ໂທມາຖາມໄຖ່ທາງເລື່ອງນ້ອງນາງຫັ້ນແຫຼະເນາະ. ໂດຍ ເພາະວ່າທີ່ຜ່ານມາເພິ່ນກໍຄິດວ່າລູກຫຼານຢູ່ດີກິນດີແລ້ວ ຫຼືວ່າສ້າງຄອບສ້າງຄົວແລ້ວ ຢູ່ກັບຄອບກັບຄົວຊີ້ນະ. ບໍ່ໄດ້ຄິດວ່າລູກຫຼານຊິຕົກອັບວ່າຊັ້ນນະ ເນາະ ຂະໜາດນີ້ວ່າຊັ້ນເນາະ. ເລີຍເພິ່ນກໍເລີຍໂທມາຖາມໄຖ່ວ່າເປັນຈັ່ງໃດຫັ້ນນະ. ກະຄືຮູ້ຄືເຫັນນັ້ນແຫຼະ ພີ່ນ້ອງເນາະ ກະຄືທາງນ້ອງນາງເພິ່ນກະ ເພິ່ນມາ ປະເດັນຫຼັກໆ ກໍຄືລູກຜົວເນາະ ໄລ່ ໄດ້ມີວ່າຊັ້ນຊະເນາະ ຕິດກັບລູກກັບຜົວວ່າຊັ້ນຊະ ພີ່ນ້ອງ ຕິດກັບລູກກັບຜົວ ແລ້ວບັດນີ້ກໍເລີຍທາງນ້ອງເພິ່ນກໍຍັງຄິດບໍ່ອອກຊອກບໍ່ເຂົ້າ ກໍເລີຍຄິດມາຊົມເຊົາຢູ່ນຳທາງເອື້ອຍວຽງສາກ່ອນເນາະ. ໂດຍ. ພີ່ນ້ອງເອີຍ ມາຊົມມາເຊົາຢູ່ນີ້ ບັດນີ້ເຮົາມາຖ່າຍຄລິບຫຍັງ ແລ້ວກໍທາງທີ່ພີ່ນ້ອງເພິ່ນເຫັນ ກໍເລີຍໂທມາຖາມໄຖ່ ໂດຍ ກໍເລີຍວ່າຢາກມາຖາມວ່າທາງນ້ອງນາງເປັນຈັ່ງໃດ ເພິ່ນບໍ່ ມາຢູ່ນຳພີ່ນ້ອງເນາະ ພີ່ຫານ້ອງຊີ້ນະ ຄືວ່າມາຢູ່ນຳເອື້ອຍວຽງຊີ້ນະ. ເນາະ ກໍເປັນມາຈັ່ງໃດເນາະ ລອງເລົ່າສູ່ຟັງດູເນາະ. ກໍເລີຍມາຖາມໄຖ່ເພີ່ມເຕີມອີກ ພີ່ນ້ອງເອີຍເນາະ ນ້ອງນາງນະ. ຢູ່ນຳເອື້ອຍນ້ອງກໍໄດ້ ເມືອຫາເພິ່ນ ເພິ່ນກໍດີນຳເຮົາ ແຕ່ວ່າເພິ່ນກໍມີຄອບຄົວຂອງເພິ່ນ ລູກເຕົ້າຂອງເພິ່ນກໍຫຼາຍ ເຮົາກໍບໍ່ຢາກລົບກວນເພິ່ນແບບນີ້ນະ ຈັ່ງເລີຍວ່າ ໄປຫາສູ່ຂອງເຮົາເບິ່ງ ເອື້ອຍນ້ອງເພິ່ນກໍເບິ່ງກໍແຍງເຮົາຢູ່ ແຕ່ວ່າບໍ່ຢາກລົບກວນເພິ່ນ ມັນກໍລູກເຕົ້າເພິ່ນກໍຫຼາຍຄົນແລ້ວ ເຮົາກໍບໍ່ຢາກເປັນອັນໃຫ້ເພິ່ນອີກ ບໍ່ຢາກໃຫ້ເພິ່ນມີວ່າ ອັນນີ້ນຳເຮົາ ກໍເລີຍວ່າເລືອກຊິມາຢູ່ແບບນີ້. ບໍ່ໄດ້ຜິດບໍ່ໄດ້ຮ້າຍກັນຕິ? ແມ່ນ ບໍ່ໄດ້ຜິດບໍ່ໄດ້ຮ້າຍ ບໍ່ໄດ້ຖຽງກັນ ເພິ່ນກໍບໍ່ໄດ້ຖິ້ມບໍ່ໄດ້ປະເຮົາ ເຮົາໄປແລ່ນຫາສູ່ເພິ່ນໄດ້ ຕ່າງແຕ່ວ່າເຮົານີ້ເກງອົກເກງໃຈເພິ່ນ ແບບນີ້ຫັ້ນນະ ບໍ່ແມ່ນວ່າເພິ່ນຖິ້ມເພິ່ນປະເຮົາ ເພິ່ນກໍບໍ່ຖິ້ມເຮົາ. ເລື່ອງແຊດນີ້ພີ່ນ້ອງ ເພິ່ນກໍບໍ່ໄດ້ເຄີຍຖິ້ມເຄີຍປະເນາະ. ແມ່ນ. ທີ່ຜ່ານມານີ້ເພິ່ນເບິ່ງແຍງມາຕະຫຼອດບໍ່? ແມ່ນ ເພິ່ນເບິ່ງແຍງເຮົາຢູ່ ແຕ່ວ່າເຮົາກໍເຫັນເພິ່ນເບິ່ງແຍງເຮົາດຸ ແລ້ວເຮົາຈັ່ງເກງໃຈເພິ່ນຫຼາຍ. ເກງໃຈເພິ່ນ. ແມ່ນ ແຕ່ວ່າເຮົາວ່າເພິ່ນແຍງເຮົາຫຼາຍ ເພິ່ນລູກເຕົ້າເພິ່ນເດ້ຫັ້ນນະ ເຮົາກໍຄິດເອງເຮົາຫັ້ນແຫຼະ. ເພິ່ນກໍບໍ່ໄດ້ວ່າຈັ່ງໃດດອກເນາະ ແຕ່ວ່າເຮົານີ້ຄິດເກງໃຈເອງ. ແມ່ນ ເຮົາຄິດເກງໃຈຂອງເຮົາເອງ. ຄອບຄົວໃຜຄອບຄົວມັນເນາະ. ແມ່ນ. ລ້ຽງໃຫຍ່ບໍ່ເປັນຈັກເທື່ອກໍບໍ່ໄຫວເດ້ເນາະ. ຜ່ານມານີ້ແບບບໍ່ໄດ້ແມ່ນບໍ່ ແບບວ່າໄດ້ຕິດຕໍ່ຫາກັນຢູ່ບໍ່ ຫຼືວ່າຍັງເປັນວຽກເປັນງານຈັ່ງຕິດຕໍ່ຫາກັນ? ແມ່ນ ເປັນວຽກເປັນງານເຮົາຈັ່ງຕິດຕໍ່ຫາເພິ່ນ ຖ້າວ່າບໍ່ມີວຽກມີງານແບບນີ້ ຊ່ຳໃດຊ່ຳໜຶ່ງເຮົາກໍບໍ່ໄດ້ສູ້ຕິດຕໍ່ກັບເພິ່ນ ກໍແບບວ່າເຮົາກໍບໍ່ໄດ້ເອົາເລື່ອງສ່ວນຕົວຂອງເຮົາໄປໃຫ້ເພິ່ນຮູ້ຫຼາຍຫັ້ນນະ ເພິ່ນກໍມີຄອບຄົວຂອງເພິ່ນ ບໍ່ຢາກໃຫ້ເພິ່ນລຳບາກໃຈນຳເຮົາ. ບັດນີ້ເຮົາມີບັນຫາກໍເລີຍບໍ່ຢາກໃຫ້ເພິ່ນອັນນັ້ນເນາະ. ແມ່ນ. ບໍ່ສະບາຍໃຈນຳເຮົາ. ແມ່ນ. ແລ້ວກໍທີ່ຜ່ານມາກໍຖືວ່າເຮົາກໍເພິ່ນເບິ່ງເພິ່ນແຍງດູແລມາຕະຫຼອດ ບໍ່ໄດ້ວ່າມີຫຍັງເນາະ. ແມ່ນ. ບໍ່ໄດ້ຄຽດໄດ້ຮ້າຍກັບພີ່ກັບນ້ອງ ຄືຖືກຕ້ອງຕົງກັນມາຕະຫຼອດ. ແມ່ນ. ຄືເພິ່ນ ຮັກແພງກັນຢູ່ເນາະ. ເພິ່ນເບິ່ງແຍງມາຕະຫຼອດເນາະ. ແມ່ນ ບໍ່ໄດ້ປະໝາດເພິ່ນ ແຕ່ວ່າຍ້ອນຄວາມເກງໃຈຂອງເຮົາ. ເລີຍວ່າຮູ້ຈັກກັບເອື້ອຍວຽງ ກໍເລີຍມາຂໍຊົມເຊົານຳເພິ່ນກ່ອນ ຊາແບບວ່າມັນມີທາງອອກ. ແມ່ນ ຊົມເຊົາມີທາງອອກທາງໄປຂອງເຮົາ ແບບນີ້ຫັ້ນນະ ເຮົາກໍ ເພາະວ່າຈຸມຂ້ອຍກໍບໍ່ໄດ້ຖາມເລື່ອງພີ່ເລື່ອງນ້ອງຫຍັງຫຼາຍປານນັ້ນນະ ກໍເລີຍເຫັນເພິ່ນໂທມາ ມາວ່າໄປຖາມເບິ່ງກ່ອນໃຫ້ມັນຫາຍຂ້ອງໃຈ ແມ່ນສາວນາງລາວຕົວະບໍ່ຈັກວ່າຊັ້ນ. ເປັນຈັ່ງໃດ ເຮົາບໍ່ໄດ້ຖາມຫຍັງຫຼາຍມາກມາຍ. ແມ່ນເນາະ. ໂອ້ ສະແດງວ່າເຈົ້າກໍມີພີ່ມີນ້ອງຫຼາຍຢູ່ເນາະ. ມີ ແຕ່ວ່າຄວາມເກງອົກເກງໃຈຂອງເຮົານີ້ແຫຼະ ຈັ່ງວ່າບໍ່ກ້າໄປປະເຊີນໜ້າກັບເພິ່ນ. ໂດຍ. ທີ່ຜ່ານມາເພິ່ນກໍຊົດຊ່ອຍເຮົາເນາະ. ແມ່ນ ເພິ່ນຊົດຊ່ອຍເຮົາຫຼາຍ ຫຼາຍສິ່ງຫຼາຍຢ່າງ. ພີ່ນ້ອງນີ້ຍັງມີຫຼາຍຄົນ ຫຼາຍຄົນບໍ່ໄດ້ ກະຫຼາຍຢູ່ ແບບວ່າເຮົາກໍໄປ ຕ່າງຄົນຕ່າງຢູ່ຄົນລະຈຸດເລີຍ. ແມ່ນ ແມ່ນວ່າເຮົາຍ້າຍໄປບ້ານນັ້ນບ້ານນີ້ຫັ້ນນະ. ເພິ່ນວ່າຊັ້ນນະ. ແມ່ນ. ເວົ້າເນາະ ຖ້າຊິເວົ້າມາ ພີ່ນ້ອງທັງພໍ່ ພີ່ນ້ອງທັງແມ່ເນາະ ທັງປ້າທັງລຸງ ບໍ່ອຶດເດ້. ສະແດງວ່າຍາດຕິພີ່ນ້ອງນີ້ກໍມີເນາະ ແຕ່ວ່າເພິ່ນກໍຄອບເພິ່ນຄົວເພິ່ນ. ເຮົາຊິອາໄສເພິ່ນແບບຕະຫຼອດໄປມັນກໍບໍ່ໄດ້ເນາະ. ແມ່ນ. ເພາະວ່າຍາມເຮົາຕົກທຸກໄດ້ຍາກມາ ເພິ່ນກໍເຄີຍເບິ່ງເຄີຍແຍງ ເພິ່ນກໍເຄີຍຊ່ອຍເຮົາຢູ່. ແມ່ນ. ພໍເຮົາມີໄມ້ມີມືແດ່ ພໍເຮົາກໍມີຄອບມີຄົວເຮົາແດ່ ເຮົາກໍຫາດ້ວຍຕົວເຮົາເອງເນາະ. ແມ່ນ. ພີ່ນ້ອງ ເອົາ ເຂົ້າໃຈນຳກັນເດີຊັ້ນເນາະ. ແຕ່ວ່າຈັ່ງໃດກໍຄືເຫັນແມ່ຕູ້ບໍ ຄືແມ່ໃຫຍ່ເພິ່ນວ່າ ໂອ້ຍ ຫຼານນອນຢູ່ຊັ້ນອີ່ຫຼີບໍຊັ້ນ ກາງຄືນກໍຝົນຕົກຝົນຊົນຊີ້ກໍເຂົ້າມານອນພີ້ລະເອື້ອຍ. ເນາະ ເພິ່ນອຸກໃຈເດ້ ເຫັນຫຼານນອນໄປຊັ້ນ ວ່າຊັ້ນ. ກໍບໍ່ວ່າ ບອກ ຢາກບອກເພິ່ນວ່າບໍ່ໃຫ້ອຸກໃຈປານໃດ. ກໍບໍ່ໄດ້ນອນຢູ່ຕາກແດດຕາກໝອກຊັ້ນດອກເນາະ. ຄືບ່າວຕ້າເວົ້າແຫຼະ ຄຳວ່ານອນຢູ່ຜີປາສາດນະ ມັນກໍຫົວຂໍ້ຄລິບເນາະ. ແຕ່ວ່າເລື່ອງຄ່ຳມາແລ້ວ ເຈົ້າຊິມານອນພີ້ ໃຜຊິຮ້າຍເຈົ້າ ເພາະວ່າເອື້ອຍວຽງກໍບໍ່ໄດ້ອີ່ຫຍັງເຈົ້າເດ້. ເພາະວ່າຄືເອົາຊີ້ຊະ ພີ່ນ້ອງເອີຍ ດິນຂອງເອື້ອຍວຽງນີ້ມັນຕິດກັບ ປ່າຊ້າເນາະ ແລ້ວກໍນີ້ ແກ່ປ່າຊ້ານີ້ ດິນໂຕນີ້ນະມັນຕິດກັບດອນປ່າຊ້າເລີຍ. ຊິເວົ້າໄດ້ວ່າດິນຕໍ່ຈາກເອື້ອຍວຽງໄປນີ້ ມັນຕິດໂຕນີ້ເລີຍ. ກໍຄືວ່າທາງ ນ້ອງນາງເພິ່ນກໍຢູ່ຫັ້ນເນາະ ກໍຢູ່ຫັ້ນ ກໍຄືວ່າມັນຕົກມັນລົງກໍເຂົ້າມາກໍໄດ້ ບໍ່ເປັນຫຍັງ ແມ່ນ ກໍທາງເອື້ອຍເພິ່ນກໍບໍ່ໄດ້ວ່າຈັ່ງໃດ ເພາະວ່າ ເນາະ ອັນນີ້ຢາກໃຫ້ ນ້ອງນາງເພິ່ນມີຄວາມເກງໃຈເພິ່ນ ກໍເລີຍແບບວ່າບໍ່ຢາກລົບກວນ ກໍຄືວ່າເອື້ອຍວຽງນີ້ກໍ ເຮົາຝົນຕົກຟ້າລົງແຮງ ກາງຄ່ຳກາງຄືນ ເຮົາກໍຮຸບລູກຮຸບເຕົ້າມານອນນຳເພິ່ນ ເຮົາກໍບໍ່ໄດ້ປະໝາດຢາດທານເພິ່ນ ຖ້າວ່າມັນອາກາດແດດເນາະ ມັນແບບວ່າບໍ່ມີຜ້າມີລົມ ເຮົາກໍພາລູກພາເຕົ້ານອນຢູ່ຫັ້ນ ເຮົາກໍບໍ່ໄດ້ລົບກວນເພິ່ນຫຼາຍ ເກງໃຈເພິ່ນ ກໍບໍ່ແມ່ນວ່າ ຝົນຕົກແຮງສ່ຳໃດ ເຮົາກໍຊິໝຸ່ນຢູ່ຫັ້ນ ກໍບໍ່ແມ່ນ ເຮົາກໍກຸມາຂໍອາໄສເພິ່ນຢູ່ ເພິ່ນກໍ ກໍຂ້ອຍຊິເວົ້າກໍຢ້ານເພິ່ນເບິ່ງແລ້ວ ໂອ້ຍ ລູກຫຼານກໍຕົກທຸກໄດ້ຍາກປານນັ້ນບໍ່ ຊີ້ນະ ບໍ່ຢາກໃຫ້ເພິ່ນອຸກໃຈນຳ ຫຼານນ້ອຍໆໜຶ່ງ ເພາະວ່າ ນີ້ແຫຼະ ເອົາເນາະ ກໍພີ່ນ້ອງເພິ່ນກໍເບິ່ງຢູ່ໄດ໋ ກໍມື້ນີ້ ເພິ່ນເບິ່ງເຈົ້າຢູ່ ແຕ່ກີ້ຂ້ອຍກໍບໍ່ຈັກຄືກັນວ່າ ໂອ້ຍ ເອື້ອຍນາງລາວມີພີ່ມີນ້ອງບໍ່ ຊັ້ນຊີ້ນະ ອັນນີ້ເຫັນເພິ່ນໂທມາແລ້ວ ໂອ້ ສະແດງວ່າພີ່ນ້ອງລາວກໍຫຼາຍຢູ່ ກໍເລີຍຖາມເບິ່ງ ເພິ່ນກໍເປັນຫ່ວງເປັນໃຍຫັ້ນແຫຼະ ເພິ່ນເຫັນແລ້ວກໍ ນຶກວ່າລູກຫຼານຢູ່ດີກິນດີ ແບບສ້າງຄອບສ້າງຄົວແຫຼະ ແບບວ່າບໍ່ໄດ້ລຳບາກຊີ້ນະ ເນາະ ເພິ່ນກໍເລີຍມາຖາມພີ່ນ້ອງເອີຍ ທາງເຮົາກໍເລີຍມາຖາມໄຖ່ເພີ່ມເຕີມອີກເນາະ ວ່າເປັນຈັ່ງໃດເລື່ອງກັບພີ່ກັບນ້ອງເນາະ ໂດຍ ຖ້າວ່າບໍ່ມີບັນຫາຫຍັງ ບໍ່ໄດ້ຜິດໄດ້ຮ້າຍກັນ ກະທີ່ຜ່ານມາເພິ່ນກະເບິ່ງແຍງເຮົາຕະຫຼອດ ບໍ່ໄດ້ມາຄຸນເພິ່ນ ກະບໍ່ມີຫຍັງພີ່ນ້ອງເອີຍເນາະ ກະດີເນາະ ແມ່ນ ເພາະວ່າ ແຄ່ນັ້ນແຫຼະ ກໍຊິຖາມໃຫ້ມັນເບິດນັ້ນ ຖ້າວ່າມີການຊ່ວຍເຫຼືອຫຍັງເຂົ້າມາແລ້ວນັ້ນ ໂອ້ ບັດມີແລ້ວຄືມີພີ່ມີນ້ອງຊັ້ນຊີ້ນະ ແມ່ນ ມັນເປັນອັນບໍ່ງາມ ແມ່ນ ຊີ້ນະ ເຮົາຕ້ອງຖາມຕັ້ງແຕ່ຕົ້ນຊີ້ແຫຼະ ກັນໄວ້ ໜ້ອຍຈະໃຊ້ ບັດມີເຮືອນມີຊານ ພີ່ນ້ອງກໍມີ ລູກຫຼານກໍມີ ໂນ່ນນີ້ນັ້ນ ມີຫຼາຍຊີ້ນະ ແມ່ນ ສະແດງວ່າສາວນາງລາວກໍເວົ້າໃຫ້ຟັງແລ້ວພີ່ນ້ອງເນາະ ພີ່ນ້ອງລາວມີຫຼາຍ ເຮົາກໍບໍ່ໄດ້ຖາມລະອຽດເດ້ ແມ່ນ ບໍ່ໄດ້ຖາມເຈາະຈົງປານໃດນະ ແມ່ນໆ ພີ່ນ້ອງວ່າເປັນມາແບບໃດຊີ້ນະ ແມ່ນ ໂດຍ ຈົນເຫັນເພິ່ນໂທມາຖາມເນາະ ວ່າ ໂອ້ ລູກຫຼານຂ້ອຍເດີ ເພິ່ນກໍເລີຍມາຖາມນະ ເຮົາກໍເລີຍມາຖາມໄຖ່ເພີ່ມເຕີມອີກຊີ້ນະ ຖ້າວ່າບໍ່ມີຫຍັງກໍດີພີ່ນ້ອງເນາະ ໂດຍ ຖ້າວ່າບັດນີ້ກໍທາງນ້ອງນາງກໍຊິວ່າຈັ່ງໃດບັດນີ້ ຄືວ່າທາງຍາດຕິພີ່ນ້ອງເພິ່ນໂທມາຖາມມາໄຖ່ ກໍຖືວ່າເພິ່ນໃຫ້ເມືອຢູ່ເມືອເຊົານຳເພິ່ນ ເພາະວ່າເພິ່ນຝາກຄວາມນຳບໍ່ແຊນ ຄືວ່າຖ້າບໍ່ມີບ່ອນຊົນບ່ອນເຊົາຄືນມາກໍໄດ້ເດີ ແມ່ນເນາະ ຢາກເມືອຢູ່ບໍ່ ກໍໄດ້ຊີ້ນະ ເພິ່ນກໍວ່າຢູ່ ເພິ່ນກໍບອກຢູ່ນະ ກະເມືອກະຢູ່ເມືອໄດ້ ແຕ່ວ່າເຮົາກະເກງອົກເກງໃຈເພິ່ນ ກະຄືເວົ້າຜ່ານມາຫັ້ນແຫຼະ ເຮົາກະມີຄວາມເກງໃຈເພິ່ນ ເພາະວ່າ ໂອ້ ມີຄອບຄົວແລ້ວ ກະຊິໄປໝຸ່ນໄປນຳເພິ່ນຫຼາຍ ເພາະວ່າກະຄັນຄືວ່ານີ້ກະເຮົາຍັງກະໃຫ້ນ້ອງນາງກັບພີ່ນ້ອງນະ ນີ້ແຫຼະ ເຈົ້າ ອັນນີ້ນະ ໃຫ້ຄຸຍກັນເນາະ ຄຸຍກັນເພີ່ມເຕີມອີກວ່າຊິ ເຮັດແນວໃດຕໍ່ ເຮັດແນວໃດຕໍ່ນະ ຖ້າວ່າທາງນ້ອງນາງຕັດສິນໃຈ ກໍຂຶ້ນຢູ່ກັບທາງນ້ອງນາງເພິ່ນຕັດສິນໃຈເນາະ ຄືທີ່ຜ່ານມາກໍຄືເວົ້າແຫຼະ ນ້ອງນາງບໍ່ໄດ້ນັ້ນບໍ່ ທີ່ຜ່ານມາບໍ່ໄດ້ໂທຫາກັນ ຕິດຕໍ່ຫາກັນບໍ່ ຫຼືວ່າຍາມມີວຽກງານຈັ່ງ ແບບວ່າມີວຽກອະລິອະລໍຈັ່ງຕິດຕໍ່ຫາກັນ ຖ້າວ່າເຮົາບໍ່ມີວຽກມີງານກໍບໍ່ໄດ້ສູ່ຕິດຕໍ່ຫາກັນ ແບບວ່າເພິ່ນກໍມີວຽກຂອງເພິ່ນ ເຮົາກໍມີວຽກຂອງເຮົາ ຕ່າງຄົນຕ່າງຫາຄອບຄຄົວ ແລ້ວກໍບໍ່ໄດ້ຄ່ອຍໂທຖາມກັນປານໃດເນາະ ແມ່ນ ມີແຕ່ດົນໆ ຖ້າວ່າມີຂ່າວນັ້ນຂ່າວນີ້ ຈັ່ງໂທຖາມໄຖ່ເບິ່ງວ່າເປັນຈັ່ງໃດ ເທົ່ານັ້ນແຫຼະ ໂດຍ ຢ້ານຄືວ່າຫັ້ນແຫຼະ ຄົນເຮົາເນາະ ພໍເຫັນແລ້ວເພິ່ນກໍ ຫ້ວຍ ໂອ້ ລູກຫຼານຕົກທຸກໄດ້ຍາກປານນັ້ນອີ່ຫຼີບໍ່ ຊີ້ນະ ເພິ່ນກໍພໍເຫັນໃນຄລິບ ໂອ້ ລູກຫຼານຂ້ອຍໄດ້ ຊັ້ນເພິ່ນກໍເລີຍໂທມາຫາ ກໍບໍ່ມີຫຍັງດອກ ເຮົາກໍບໍ່ໄດ້ເປັນ ມີແຕ່ວ່າເຈົ້າກໍເວົ້າໃຫ້ເພິ່ນຊື່ນໃຈຫັ້ນແຫຼະເນາະ ຢ້ານວ່າເປັນຫ່ວງລູກຫ່ວງຫຼານຊີ້ນະ ໂດຍ ເພິ່ນຖາມໄຖ່ມາ ເອົ້າ ຊິຫຼັບໄປທາງນັ້ນເນາະ ຫຼັບແລ້ວ ກໍຊິຫຼັບແລ້ວບາດ ຊິຫຼັບ ເພາະວ່າອາກາດມັນດີເດ້ ມື້ນີ້ເຂົ້າກັນອີ່ຫຼີໄດ໋ ບັນຍາກາດເປັນຕານອນເດ້ເນາະ ຢູ່ໄດ໋ ຄືທາງເອື້ອຍວຽງນີ້ເປັນຈັ່ງໃດຊະ ເລື່ອງພີ່ເລື່ອງນ້ອງກໍເອື້ອຍກໍຄືຊິຮູ້ຢູ່ບໍ່ ເປັນຈັ່ງໃດ ເລື່ອງພີ່ເລື່ອງນ້ອງ ສາວນາງ ອັນນີ້ກໍເພິ່ນກໍເວົ້າຢູ່ ວ່າມີ ແຕ່ກໍບໍ່ໄດ້ຕິດຕໍ່ຫາກັນ ຕ່າງຄົນຕ່າງຢູ່ ກໍເວົ້າຢູ່ ຄືທາງເອື້ອຍກໍຄືຊິບໍ່ໄດ້ຮູ້ຫຼາຍເນາະ ເພາະວ່າມີແຕ່ປະເດັນຫຼັກໆກໍຄືແບບວ່າທາງ ນ້ອງນີ້ນະເນາະ ນ້ອງນາງນີ້ເພິ່ນປົບຜົວມາແລ້ວ ປົບຜົວມາຢູ່ນຳຜູ້ນີ້ ຕອນນີ້ກໍຍັງບໍ່ຈັກອີ່ຫຍັງເລີຍ ຂະໜາດເພິ່ນຊິມາ ເພິ່ນຍັງບໍ່ໄດ້ບອກເຮົາ ຂຶ້ນລົດມາແລ້ວ ຊິຮອດແລ້ວ ເຮົາໃກ້ຊິຮອດພຸ້ນຕິ ໂດຍ ແມ່ນ ຊິຮອດເມືອງອາດສະພອນແລ້ວນະ ແບບເພິ່ນບໍ່ເຂົ້າໃຈກັບຜົວເພິ່ນ ດູກ່ອນເນາະ. ໂດຍ ເຮົາກໍໃຫ້ເພິ່ນຕັ້ງຫຼັກວ່າເພິ່ນຊິໄປໃສຕໍ່. ເພາະວ່າເອື້ອຍນາງລາວກໍມີແຜນວ່າຊິໄປເຮັດງານເຮັດຫຍັງຢູ່ເນາະ ແຕ່ວ່າຍັງບໍ່ໄດ້ງານຊື່ໆ. ແມ່ນ ແຕ່ບໍ່ຮູ້ວ່າຊິໄດ້ມື້ໃດ. ເຄີຍແບບວ່າລຳບາກມາກ່ອນຫັ້ນນະ ແລ້ວໝູ່ກໍຕາດຳໆຄືກັນ ແລ້ວໂທມາວ່າ ເອີ ເຮົາມາຫາເຮົາແດ່ ເຮົາຢາກໄປພັກເຊົາຢູ່ເຮືອນເຈົ້າ ເຮົາບໍ່ເຂົ້າໃຈກັບຜົວ ອັນນີ້ບໍ່ຮູ້ນຳເພິ່ນດອກ. ເຮົາບໍ່ໄດ້ຖາມເພິ່ນຂະໜາດນັ້ນເລີຍ. ບໍ່ ບໍ່ໄດ້ຖາມ. ເລີຍວ່າຢູ່ກ່ອນເນາະ ຢູ່ກ່ອນ ເຮົາຊ່ອຍນະກໍຊ່ອຍກັນໄປກ່ອນເນາະ. ໂດຍ ເພິ່ນກໍມາ ກໍມາແຕ່ໂຕເພິ່ນນັ້ນແຫຼະ ບໍ່ໄດ້ມີຫຍັງ. ເຂົ້ານ້ຳຈຳປາເຂົາກໍມາກິນນຳເອື້ອຍ. ບໍ່ໄດ້ວ່າເພິ່ນເລີຍໃດ ເອື້ອຍບໍ່ໄດ້ວ່າ ເອື້ອຍກໍເຄີຍມາກ່ອນແລ້ວ. ໂດຍ ກໍຜູ້ມາອາໄສເນາະ ໃຫ້ຢູ່ໃຫ້ກິນໄປ. ອາໄສກັນໄດ້ ຄັນຊິອາໄສກັນໄດ້ ແດ່ເນາະ ເຮັດຈັ່ງໃດຖ້າເພິ່ງພາອາໄສກັນ ໃນຍາມລຳບາກເນາະ. ໂດຍ ບໍ່ເພິ່ງກັນຍາມນີ້ ເພິ່ງຍາມໃດວ່າຊັ້ນ. ໂດຍ ເຮົາບອກວ່າໄດ້ ເພາະວ່າເພິ່ນໄດ້ ເພິ່ນຢາກໄປໃສຕໍ່ກໍແລ້ວແຕ່ເພິ່ນ. ໂດຍ ເພາະວ່າຖ້າວ່າໝູ່ໄດ້ງົມໄດ້ງານແລ້ວກໍໄປກໍໄປເນາະ ໂດຍ ບໍ່ໄດ້ຕິບໍ່ໄດ້ວ່າ. ນີ້ແຫຼະ ພີ່ນ້ອງກໍຈັ່ງວ່າຖາມກັນໃຫ້ມັນເຂົ້າໃຈຄັກໆ ເພາະບໍ່ຢາກໃຫ້ມັນຜິດພາດມາ ຄືແບບວ່າເຄສອື່ນໆ ແບບວ່າຜູ້ໃຫຍ່ເພິ່ນຊ່ອຍແລ້ວເພິ່ນເສຍມົກເສຍໃຈນຳຊີ້ນະ. ໂດຍ ຊ່ອຍແລ້ວບັດບໍ່ແລ້ວບັດຄືວ່າບັນຫາຕາມມາໂນ່ນນີ້ນັ້ນຊີ້ນະ ຫຼາຍສິ່ງຫຼາຍຢ່າງ ຊັ້ນ ກໍເລີຍແບບເອົາໃຫ້ມັນຄັກໆ ສາກ່ອນວ່າຊັ້ນເນາະ. ໂດຍ ຊິໄປແບບໃດ ຊິມາແບບໃດ ມີແບບນັ້ນແບບນີ້ກໍໃຫ້ວ່າໃຫ້ມັນເບິດໂລດຊີ້ນະ. ພີ່ນ້ອງມີກໍໃຫ້ວ່າມີໂລດ ພີ່ນ້ອງບໍ່ມີກໍໃຫ້ວ່າບໍ່ມີ. ແຕ່ບັດນີ້ໄດ້ຍິນຊັດເຈນແລ້ວພີ່ນ້ອງເນາະ ວ່າພີ່ນ້ອງມີຫຼາຍພີ່ນ້ອງເນາະ ແຕ່ວ່າມັນຄອບຄົວໃຜຄອບຄົວມັນ. ໂດຍ ກະເພິ່ນກໍບໍ່ໄດ້ຮ້າຍບໍ່ໄດ້ຄຽດດອກ ແຕ່ວ່າຄົນເຮົາແມ່ນບໍ່ ພໍອັນນີ້ເຮົາກໍໄປຫາໃນທາງແບບຂອງເຮົາເນາະ. ເຮົາກໍມີຄອບມີຄົວ ອີຫຍັງກໍ ໂອ້ຍ ເອື້ອຍເອີຍ ຫຍັງເອີຍ ອ້າຍເອີຍ ປ້າເອີຍ ລຸງເອີຍ ມັນກໍບໍ່ໄດ້ເນາະ. ເນາະ ຢ່າງທີ່ເພິ່ນບໍ່ໄດ້ເວົ້າເດ້ເນາະ ແມ່ນ ເຮົາໄດ້ຄິດເອງເຮົາ ແມ່ນເນາະ ຄິດແລ້ວໃຫຍ່ນະ. ເຮົາກໍມີຄອບມີຄົວເນາະ. ເວົ້າແຮງກໍໂຄກມາແລ້ວ ເນາະ ຄຸຍກັນເນາະ ຄຸຍກັນເນາະ ພີ່ນ້ອງເພິ່ນກໍໂອ້ຍ ກໍເລີຍມາຖາມເພິ່ນຄືເພິ່ນອີກເນາະ. ໂດຍ ແຕ່ວ່າເພິ່ນມີແຕ່ເຮົາກໍໃຫ້ເພິ່ນຄຸຍເນາະ ຄືກັນພີ່ນ້ອງເພິ່ນເປີດໄດ້ ບໍ່ເປັນຫຍັງ ພີ່ນ້ອງ. ໂດຍ ເຮົາກໍມີບໍ່ທຸກບໍ່ໂທໄປ ມີຊ່ອງທາງຕິດຕໍ່ເຮົາກໍມີຫຍັງເຮົາກໍຄຸຍຖາມໄຖ່ກັນເພີ່ມເຕີມເນາະ. ໂດຍ ທາງນ້ອງນາງເພິ່ນຄຸຍກັນ ພີ່ນ້ອງ ເຮົາກໍມາຖາມໄຖ່ເພີ່ມເຕີມ ສ່ຳນີ້ແຫຼະ. ມື້ນີ້ກໍບໍ່ໄດ້ມີຫຍັງເລື່ອງຍາວພໍສົມຄວນດອກເນາະ. ຖາມໄຖ່ ເນາະ ຊິວົນໄປວົນມາໄດ້ຢູ່ໜ້ອຍ ເພິ່ນກໍເວົ້າເດ້ເນາະ. ກໍນັ້ນແຫຼະ ພີ່ນ້ອງເອີຍ ເພາະວ່າເຮົາຖາມກໍ ເພື່ອຄວາມຊັດເຈນເລື່ອງພີ່ເລື່ອງນ້ອງຊື່ໆດອກ ບໍ່ຢາກໃຫ້ມັນແບບວ່າມີການຊ່ວຍເຫຼືອແລ້ວ ຈັ່ງວ່າມີພີ່ມີນ້ອງຈັ່ງຊີ້ນີ້ນະ. ບັດນີ້ຮູ້ກັນຊັດເຈນແລ້ວພີ່ນ້ອງເອີຍ. ພີ່ນ້ອງເຂົ້າມາບັດເລື່ອງພີ່ເລື່ອງນ້ອງກໍບໍ່ໄດ້ຄ່ອຍຖາມເນາະ ຍັງບໍ່ໄດ້ຄ່ອຍເນັ້ນຫຍັງຫຼາຍ ວ່າຊັ້ນຊະ ຍັງບໍ່ໄດ້ ເຈົ້າຍັງບໍ່ໄດ້ຖາມ ເພາະເພິ່ນໂທມາ ເຫັນໄປນີ້ ເພິ່ນເຫັນໃນຄລິບ ເພິ່ນເລີຍໂທມາຖາມ ເລີຍມາຖາມຄລິບອີກ ມາຖາມເຕີມອີກໄປ. ເຮົາກໍບໍ່ໄດ້ຖາມແບບລະອຽດຄັກປານໃດ. ຄືວ່າຊິມາແຕ່ວານນີ້ພຸ້ນແຫຼະ ແຕ່ວ່າເອື້ອຍວຽງລາວແບບບໍ່ວ່າງ ໄປປົງສົບ ຈັ່ງບອກວ່າ ມື້ນີ້ໄດ້ເທົ່າໃດ? ນີ້ກະໄປປົງສົບນະຄອນເດ້. ວານນີ້ນະ ເພິ່ນກໍແຈ້ງບອກຢູ່ວ່າ ເພິ່ນ ແມ່ນ ແຈ້ງຢູ່ ມາ ແຕ່ວ່າມັນບໍ່ສະບາຍໃຈອີ່ຫຍັງກໍໄດ້ ມາຊະ ເພາະວ່າມັນກໍຕ້ອງໄດ້ໄປແຫຼະ ເພາະວ່າມັນກໍ ປົກກະຕິເອື້ອຍຊິລົງເຟສລົງຫຍັງເລີຍ ລົງປະຈຳເຮັດວຽກທຸກວັນແຫຼະ ເພາະວ່າເຮົາກໍມີແຂກມີຄົນໄປນະເນາະ ກໍຍໍເຂົ້າຍໍນ້ຳເພິ່ນ. ຝົນຕົກເນາະ ໄດ້ຍິນສຽງ ແຕ່ວ່າເພິ່ນຊ່ອຍເຮັດນະ ເພິ່ນແຈ້ງຢູ່ ເພາະເຮົາເຄີຍເຂົ້າໄປຢູ່ນຳເນາະ. ແມ່ນ ເພາະວ່ານີ້ລະ ທາງລຸງອ້າຍຂອງແມ່ເລີຍ. ໂດຍ ອໍ ຕົກແຮງອີ່ຫຼີ ແຮງອີ່ຫຼີ ເມືອບໍ່ໄດ້ເດ້ ເມືອບໍ່ໄດ້. ເອົາ ບັດນີ້ທາງນ້ອງນາງຢາກເວົ້າຫຍັງເນາະ ມີຫຍັງຊິເວົ້າເພີ່ມເຕີມບໍ່? ອັນໃດທີ່ວ່າມັນບໍ່ຜິດພາດໄປ ເຮົາກໍ ບາງເທື່ອເຮົາເວົ້າຄຳຈາເຮົາອາດຊິບໍ່ໄດ້ຄິດເນາະ. ມີແຕ່ວ່າເຮົາເວົ້າຄຳຈາຕົວໃດທີ່ເຮົາຄິດບໍ່ໄດ້ຄິດພາດໄປ ກໍຂໍໂທດຂໍອະໄພນຳພີ່ນຳນ້ອງຫຼາຍໆ ແບບນີ້ ຄືຂໍໂທດຂໍອະໄພເພິ່ນ ທີ່ວ່າເຮົາເວົ້າລົງເໄປ ແບບໃດເຮົາເວົ້າບໍ່ຖືກ ກໍເຮົາກໍຢາກຂໍໂທດຂໍອະໄພໃນມື້ນີ້ ໃນຄລິບນີ້ຫັ້ນນະ. ແມ່ນ ເຮົາຂໍອ່ອນຂໍຍອມ ແຕ່ວ່າກໍຄືເຮົາເວົ້າໄປຫັ້ນແຫຼະ ຄັນວ່າໄປເພິ່ງໄປພາເພິ່ນຫຼາຍ ເຮົາກໍເກງອົກເກງໃຈເພິ່ນ ຄອບຄົວເພິ່ນມີຫັ້ນນະ. ອັນນີ້ເຮົາກໍໄດ້ປຶກສາກັນເນາະ. ແມ່ນ ຖ້າວ່າເຮົາ ຮົາກໍຊິປຶກສານຳໃໝ່ ບັດນີ້ນະ ຖ້າວ່າເພິ່ນບໍ່ຢາກໃຫ້ລູກໃຫ້ຫຼານນັ້ນ ເກງອົກເກງໃຈ ໄດ້ ກໍເຮົາກໍຊິລົມນຳເພິ່ນ. ເອົາວ່າ ດຽວຫຍັງກໍປຶກສາກັນໄດ້ ໂທຫາພີ່ນ້ອງເຮົາກໍໂທຫາເພິ່ນໄດ້ເລີຍບັດນີ້. ແມ່ນ ເຮົາກໍໂທຫາເພິ່ນໄດ້ ປຶກສານຳເພິ່ນບັດນີ້. ແມ່ນ ເຮົາກໍຊິບໍ່ໄປໃນແນວທີ່ເຮົາຄິດເນາະ. ແມ່ນ ເຮົາກໍຊິບໍ່ຄິດວ່າ ເຮົາກໍບໍ່ເກງໃຈເພິ່ນ ແບບນີ້ເຮົາກໍຊິໂທຫາເພິ່ນຕະຫຼອດ ລົມເພິ່ນຕະຫຼອດ ເຮົາກໍເປັນຜູ້ໃຈ ເພິ່ນບໍ່ເວົ້າອອກມາ ແຕ່ຄຳເວົ້າຂອງເພິ່ນ ເຮົາກໍເປັນຜູ້ໃຫຍ່ພໍ ເຮົາກໍຕ້ອງຮູ້ວ່າ ເຮົາກໍຕ້ອງເກງໃຈເພິ່ນແດ່ ບໍ່ແມ່ນວ່າເພິ່ນຊ່ອຍເຫຼືອເຮົາ ແມ່ນໃຫ້ແຕ່ເພິ່ນຊ່ອຍ ເຮົາກໍມີຄອບມີຄົວແລ້ວ. ນັ້ນແຫຼະ ແມ່ນເນາະ ມີແຕ່ສ່ຳນັ້ນແຫຼະ ຢາກຝາກຂໍໂທດພີ່ ຂໍໂທດນ້ອງວ່າ ເພາະວ່າ ເຮົາບໍ່ມີອັນຕະລາຍເນາະ. ຖ້າໄດ້ຫຼົງເວົ້າຜິດວ່າ ໂອ້ຍເນາະ ແບບວ່າບໍ່ກ້າເພິ່ງພາອາໄສເນາະ. ແມ່ນ ເພາະວ່າຄຳວ່າບໍ່ກ້ານະ ຍ້ອນວ່າເກງໃຈ. ແມ່ນ ແຕ່ວ່າຜ່ານມາເພິ່ນກໍເຄີຍຊ່ອຍເຮົາຫຼາຍແລ້ວ. ແມ່ນ ເພິ່ນຊ່ອຍເຮົາຫຼາຍ ເຮົາກໍຢາກເພິ່ນຊ່ອຍຄືນ ເກງໃຈເພິ່ນຢູ່. ຖ້າເພິ່ນວ່າ ມີຫຍັງກໍໂທມາໂລດ ບໍ່ວ່າເກງໃຈກໍ ເຮົາກໍຊິໄດ້ ມີຫຍັງເຮົາກໍຈະໂທມາປຶກສາເພິ່ນ ກໍຊິໄດ້ເລີຍຊີ້ນະ. ເພິ່ນວ່າ ມີຫຍັງກໍໂທມາຫາກັນໂລດ ເຮົາກໍຈະເປັນຫຍັງ ກໍເຮົາຮູ້ແລ້ວຊີ້ນະ. ແຕ່ເຮົາກໍຍັງມີຄວາມກັງວົນໃຈຢູ່ຫັ້ນແຫຼະເນາະ. ແມ່ນ ເຮົາຊິໂທບໍ່ ຫຼືບໍ່ໂທ ຫັ້ນນະ ກັງວົນໃຈຢູ່ຫັ້ນແຫຼະ. ທາງເຮົາເຮົາເປັນຄົນກັນ ແຕ່ທີ່ເຮົາບໍ່ຮູ້ ແຕ່ທີ່ເຮົາເວົ້າໄປ ແຕ່ທີ່ມັນບໍ່ຖືກບໍ່ຕ້ອງ ເຮົາຕ້ອງຂໍໂທດຂໍອະໄພທຸກຄົນເນາະ. ທາງ ສຽງຄົນເນາະ ຟັງໜ້າທີ່ລະຫຼັງເນາະ. ເຮົາບໍ່ຮູ້ເທົ່າບໍ່ເຖິງການຫຍັງ ເຮົາກໍຂໍໂທດຂໍອະໄພນຳຫຼາຍໆທຸກຄົນເນາະ. ແລະ ເນາະ ຄືວ່າ ບາດນີ້ທາງນ້ອງນາງຊິຈັ່ງໃດຕໍ່? ນ້ອງກໍວ່າ ນ້ອງນະ ດຽວນີ້ຫາມີວ່າ ນ້ອງໄດ້ສະໝັກງານແລ້ວ. ໂອ້ ໄດ້ຍື່ນໄປວ່າ ແຕ່ວ່າເຮົານີ້ຍື່ນສະໝັກໄປ ແລ້ວມີແລ້ວບ່ອນເຂົາຮັບຄົນເຮັດງານ ນ້ອງໄດ້ງານແລ້ວ ວ່າຊິໄປເຮັດງານ. ແລ້ວລູກເດ້ຊະ ບາດນີ້ສົມມຸດວ່າໄປເຮັດງານ? ລູກກະ ໂຕນີ້ຍັງບໍ່ໄດ້ຄຳຕອບເທື່ອ. ຖ້າວ່າເງິນປ້ານ້າສາວວ່າ ລູກຫຼານບໍ່ມີບ່ອນຝາກ ເອົາມາໃຫ້ອ້າຍ ເອົາໄປໃຫ້ເພິ່ນເບິ່ງເພິ່ນລ້ຽງໃຫ້. ເອົາ ຄືຕອນນີ້ນະ ທາງນ້ອງນະໄດ້ສະໝັກງານໄວ້ແລ້ວ? ແມ່ນ ໄດ້ແລ້ວ ວຽກ ໂທຫາງານໄວ້ແລ້ວ. ແມ່ນ. ເພາະວ່າເລື່ອງລູກເລື່ອງເຕົ້ານີ້ ມີແຕ່ວ່າເຮົາຊິຮູ້ເປັນກ່ອນ. ແມ່ນ. ແຕ່ວ່ານ້ອງກໍໄດ້ແລ້ວວຽກ ແຕ່ວ່າຍັງເປັນ ແຕ່ວ່າ ຫາວຽກໄວ້ແລ້ວ. ແມ່ນ ໄດ້ແລ້ວວຽກ. ຄືລູກເຮັດວຽກຢູ່ ເຮົາຊິໂທປຶກສາກັບເພິ່ນກ່ອນ. ແມ່ນ ປຶກສາກັບພີ່ກັບນ້ອງວ່າເພິ່ນຊິເອົາ ເພິ່ນຊິເອົາບໍ່. ໄດ້ວຽກໄດ້ງານແລ້ວກໍວ່າຊິໄປກໍບອກແດ່ເດີເນາະ. ເກັ່ງເນາະ ເບິ່ງງ່າຍເນາະ. ເລກບັນຊີເພິ່ນແດ່ເດ້. ອັນນັ້ນແຫຼະ ຈັກວ່າບໍ່ບອກນີ້ແຫຼະ. ສາວນາງໄປແລ້ວ ອ້າວ ເພິ່ນໄປໃສ? ຄືວ່ານ້ອງນາງມັນຄືມັນຂໍມັນຊົ່ວຄາວ. ແມ່ນ ບໍ່ໄດ້ວ່າຢູ່ເລີຍ. ແມ່ນ ຕັ້ງແຕ່ແຕ່ ສາມາດຄືອອກໄດ້. ແມ່ນ ຕັ້ງແຕ່ເລີ່ມຕົ້ນແລ້ວ. ກໍຄືເຄີຍເວົ້າໃນຄລິບແຕ່ເລີ່ມຕົ້ນຫັ້ນແຫຼະວ່າ ສາວນາງລາວນີ້ລາວມາຂໍຢູ່ຊົ່ວຄາວຊື່ໆ ເດີນທາງຫາງານໄດ້. ທາງທີ່ສອງ. ສາມເຮັດໄດ້ ບໍ່ໄດ້ວ່າ ມັນຄືຕອນນັ້ນນະ ຍັງຄິດຍັງບໍ່ອອກເສຍນະ. ເຮົາຄິດກັບຜູ້ປ່ວຍທີ່ເປັນໝໍ ເຮົາຕາຍເລີຍ ຫາທາງອອກບໍ່ໄດ້ເນາະ. ແມ່ນ ແຕ່ວ່າຊ່ວງນີ້ກໍຊຸມອ້າຍຊຸມພີ່ຊຸມນ້ອງທີ່ວ່າເບິ່ງທັງຫຼາຍ ເຂົ້າມາເປັນກຳລັງໃຈໃຫ້. ອັນນີ້ເຮົາມາໃຫ້ກຳລັງໃຈ ເຮົາເວົ້າໃຫ້ກຳລັງໃຈນ້ອງເພິ່ນ ເປັນກຳລັງໃຈໃຫ້ເຮົາໄດ້ເນາະ. ແມ່ນ ເຮົາກໍຄິດໄດ້. ເອົາ ແນວນັ້ນແຫຼະ ສຽງຟ້າສຽງຝົນມັນນີ້ມັນຄ່ອຍແລ້ວ ແຕ່ວ່າກັນໃໝ່ເນາະ. ຕາມແຮງອີ່ຫຼີ ເອັຟຊີເພິ່ນວ່າຈັກເວົ້າຫຍັງກັນວ່າ. ຕິດຕາມໃນຄລິບຕໍ່ໄປວ່າຈະມີຫຍັງໃໝ່ເພິ່ນນີ້ນະເນາະ. ຍັງມີຢູ່ເນາະ. ມີ ສະບາຍດີ ສະບາຍດີ. ໂດຍ ພີ່ນ້ອງເອີຍເນາະ ຄລິບນີ້ກໍເປັນຄລິບເນາະ ຫຼັງຈາກວ່າເຮົາໄດ້ຖ່າຍຄລິບໃນເລື່ອງຂອງທາງສາວນາງເນາະ ເພາະວ່າໜຶ່ງຄືມີຍາດຕິພີ່ນ້ອງເນາະ ທີ່ຜ່ານມາກໍເຫັນລາວເວົ້າແນວນັ້ນແນວນີ້ຢູ່ພີ່ນ້ອງ. ບັດນີ້ທາງບໍ່ຈິດເອງກໍເລີຍວ່າ ເອົ້າ ໂທບອກໃຫ້ປັບຄວາມເຂົ້າໃຈກັນຫັ້ນແຫຼະ ປັບຄວາມເຂົ້າໃຈກັນພີ່ນ້ອງເອີຍເນາະ. ດຽວມັນຊິມີ ບັນຫາມາຕາມຫຼັງກັບທາງທີມງານແດ່ ແລ້ວກໍທາງຕົວລາວເອງພ້ອມເນາະ. ມີແຕ່ວ່າໃຫ້ລາວ ມີແຕ່ວ່າໃຫ້ລາວປັບຄວາມເຂົ້າໃຈກັນຫັ້ນແຫຼະ ພີ່ນ້ອງເອີຍ ເນາະ. ມີແຕ່ວ່າແນວນັ້ນແຫຼະ ພີ່ນ້ອງເອີຍເນາະ. ມີແຕ່ວ່າໃຫ້ລາວປັບຄວາມເຂົ້າໃຈກັນກັບທາງຍາດຕິພີ່ນ້ອງແດ່ ອັນໃດເວົ້າບໍ່ຖືກບໍ່ຕ້ອງແດ່ນະ. ມີແຕ່ວ່າຕໍ່ໄປກະຊິເປັນຈັ່ງໃດກະຈັ່ງວ່າກັນ ບັດນີ້ກະໄດ້ ພີ່ນ້ອງເອີຍ. ຟ້າລົງກະຝົນຕົກເນາະ. ນີ້ ເອົາ ພີ່ນ້ອງເອີຍ ຕິດຕາມຮັບຊົມເບິ່ງ ເພາະວ່າໜຶ່ງຄືມີຜູ້ຫຼັກຜູ້ໃຫຍ່ເພິ່ນນຳແດ່ເດ້ລະ ທີ່ເພິ່ນຊ່ວຍເລື່ອງນັ້ນເລື່ອງນີ້ແດ່. ອັນນີ້ກະຈຶ່ງເບິ່ງໄປນຳກັນເນາະ. ຄລິບນີ້ FC ເພິ່ນກະຊິຄິດວ່າ ເອີ ຄືເປັນຈັ່ງໃດ ຄືເປັນແນວນັ້ນ ວ່າຊັ້ນນະ ພີ່ນ້ອງເອີຍ. ເພາະວ່າໜຶ່ງ ຄືພີ່ນ້ອງເພິ່ນກໍໄດ້ຄຸຍກັນເນາະ ໄດ້ຍິນຂ່າວແນວນັ້ນແນວນີ້ ເພິ່ນກໍວ່າບໍ່ພໍໃຈແດ່ຫັ້ນແຫຼະ ໃນເມື່ອລູກຫຼານເພິ່ນເວົ້າແນວນັ້ນແນວນີ້ນະ ກໍມີແຕ່ວ່າ ເອົ້າ ໃຫ້ເພິ່ນຂໍໂທດ ແລ້ວກໍປັບປຸງເຂົ້າໃຈໃໝ່. ບັດນີ້ຕໍ່ໄປເພິ່ນຊິໄປສູ້ທຸກສູ້ຍາກ ສູ້ວຽກສູ້ງານທາງໃດກໍສຸດແລ້ວແຕ່ເພິ່ນຫັ້ນນະ ພີ່ນ້ອງເອີຍ. ກໍມີແຕ່ວ່າລໍຟັງ FC ເພິ່ນຄອມເມັນກັນເຂົ້າມາເນາະ ວ່າຊິໃຫ້ເຮັດຈັ່ງໃດຕໍ່ເນາະ ພີ່ນ້ອງເນາະ. ໄປຊະ ສຳລັບຄລິບນີ້ກໍຝາກ FC ມາຄອມເມັນເບິ່ງແດ່ເດີ ພີ່ນ້ອງເດີເນາະ. ບໍ່ຈະດີກໍ ເອົ້າ ໃນເມື່ອຟັງເບິ່ງສະຖານະການແບບນີ້ກໍບໍ່ຈັກຄວາມເວົ້າຄວາມວ່າຄືກັນ. ຝາກ FC ພິຈາລະນາເບິ່ງໄປນຳກັນ ພີ່ນ້ອງເອີຍ ສຳລັບທາງເຟສຂອງເອື້ອຍນາງນີ້ເນາະ. ໄປໆ ພີ່ນ້ອງເອີຍ.